ນຳຕາງເຂົ້າບ້ານ. ເຫດການເປີດຢູ່ໃນເຂດນອກເມືອງໃນເຊົ້າມື້ນັ້ນ, ຮິໂຣຊິ ນັກຮຽນທີ 5 ກໍຍ້າຍໄປຢູ່ເຂດດັ່ງກ່າວ ແລະ ຄອບຄົວຂອງລາວກຳລັງເອົາຂອງທີ່ລະນຶກອອກໄປໃຫ້ເພື່ອນບ້ານເພື່ອຮູ້ຈັກກັນ. ແນວໃດກໍຕາມ, ມັນແມ່ນເຮືອນຫຼັງທຳອິດທີ່ຢູ່ເບື້ອງຂວາທີ່ເຮັດໃຫ້ເຂົາເຈົ້າຮູ້ສຶກແປກປະຫຼາດ, ເພາະຮິໂຣຊິສັງເກດເຫັນວ່າເຮືອນມີພຽງປະຕູທາງເຂົ້າ ແລະ ປ່ອງຢ້ຽມພຽງອັນດຽວທີ່ກົງກັບຫ້ອງນອນຂອງລາວ ແລະ ເມື່ອລາວກັບແມ່ຂອງລາວດັງກ້ອງປະຕູ ແຕ່ບໍ່ມີໃຜຕອບ. ເມື່ອໄດ້ຮູ້ຈັກກັບເຮືອນຫຼັງໜຶ່ງໃນບ້ານໃກ້ເຮືອນຄຽງ, ເຂົາເຈົ້າໄດ້ຮູ້ວ່າເຮືອນແປກທີ່ຢູ່ຂ້າງເຂົາເຈົ້າແມ່ນເຮືອນຂອງປ້າຄົນໜຶ່ງຊື່ ຣູມາກ ເຊິ່ງມີຄົນບໍ່ຫຼາຍປານໃດຮູ້ຈັກກັບນາງ ແລະ ບໍ່ຮູ້ວ່າເຈົ້າເປັນຄົນອັນໃດ. ເຮືອນຍັງຖືກເລົ່າ ແລະ ກະແຈເປັນປົກກະຕິ. ເວົ້າກັນວ່າໃນບາງຄືນຈະມີເງົາຂອງຄົນເຮົາຢູ່ທາງປ່ອງຢ້ຽມ, ເຊິ່ງອາດຈະເປັນເງົາຂອງປ້າໂນມແກ້ວ, ເຖິງວ່າບໍ່ເຄີຍມີໃຜເຫັນນາງອອກຈາກເຮືອນ, ເຊິ່ງເປັນຈຸດທີ່ເຮົາໄດ້ລົມກັນລະຫວ່າງກິນເຂົ້າແລງນັ້ນ ແລະ ແມ່ຄິດວ່າເຫດຜົນທີ່ປ້າງາອອກມາພົບຄົນນັ້ນແມ່ນຍ້ອນເຫດຜົນອັນຈຳເປັນ, ເພາະບໍ່ວ່າຈະກົດດັນຫຼາຍເທື່ອກໍບໍ່ມີໃຜມາເປີດປະຕູ. ຮາໂຣຊິ ຜູ້ທີ່ສັ່ງໃຫ້ທ້າວແພ ອົດບໍ່ໄດ້ທີ່ຈະຄິດ, ເພາະວ່າປ່ອງຢ້ຽມທີ່ກົງກັນຂ້າມຂອງຫ້ອງຂອງລາວໄດ້ຕົກລົງກັບປ່ອງຢ້ຽມຂອງເຮືອນປ້າຂອງລາວ, ລາວຈະບໍ່ຮີບຮ້ອນ ແລະ ຟ້າວຂຶ້ນໄປຫ້ອງຂອງລາວ. ສິ່ງທີ່ມາເຖິງຫ້ອງ, ເຂົາຈຶ່ງໄດ້ລອງເປີດໜ້າຕ່າງອອກໄປ, ໂດຍທີ່ຈອກກັບໜ້າຕ່າງບານປ້າທີ່ຢູ່ໃກ້ເສົາ ຈົນເຂົາຮູ້ສຶກບໍ່ໂອເຄກັບການທີ່ຈະຕ້ອງມາຢູ່ໃນຫ້ອງນີ້, ແຕ່ໃນເມື່ອບໍ່ມີທາງເລືອກອື່ນ, ເຂົາຈຶ່ງເລືອກທີ່ຈະມອງຂໍ້ມັນໄປ ແລະ ພະຍາຍາມທີ່ຈະບໍ່ເປີດໜ້າຕ່າງຖ້າບໍ່ຈຳເປັນ. ໃນຄືນທີ່ມືດມິດຂອງວັນນັ້ນ, ຫຼັງຈາກທີ່ເຂົາໄດ້ຂຶ້ນເຂົ້ານອນຢ່າງສະບາຍໃຈ, ພັກຜ່ອນຢ່າງສົມບູນແບບ, ຈູກໍໄດ້ຍິນສຽງຂອງປ້າແກ່ໆທີ່ມີຄວາມສະຫງົບໆ ແລະ ມີຄວາມລຶກລັບບາງຢ່າງ. ນາງລອດຂຶ້ນມາຢ່າງເບື່ອຍເພື່ອທີ່ຈະເຜື່ອແຜ່ທາງໜ້າຕ່າງ. ສຽງນັ້ນມີຄວາມຄືກັນກັບສຽງຂອງລົມທີ່ພັດຜ່ານປ່າທີ່ມີຄວາມສະຫງົບໆ ແລະ ມີຄວາມລຶກລັບບາງຢ່າງ. ມັນເປັນສຽງທີ່ມີຄວາມຄືກັນກັບສຽງຂອງລົມທີ່ພັດຜ່ານປ່າທີ່ມີຄວາມສະຫງົບໆ ແລະ ມີຄວາມລຶກລັບບາງຢ່າງ. ມັນເປັນສຽງທີ່ມີຄວາມຄືກັນກັບສຽງຂອງລົມທີ່ພັດຜ່ານປ່າທີ່ມີຄວາມສະຫງົບໆ ແລະ ມີຄວາມລຶກລັບບາງຢ່າງ. ສຽງນັ້ນມີຄວາມຄືກັນກັບສຽງຂອງລົມທີ່ພັດຜ່ານປ່າທີ່ມີຄວາມສະຫງົບໆ ແລະ ມີຄວາມລຶກລັບບາງຢ່າງ. ມັນເປັນສຽງທີ່ມີຄວາມຄືກັນກັບສຽງຂອງລົມທີ່ພັດຜ່ານປ່າທີ່ມີຄວາມສະຫງົບໆ ແລະ ມີຄວາມລຶກລັບບາງຢ່າງ. ເຂົາຢູ່ຜ່ານທາງທ່າແມວ ແລະ ແລ້ວໃນຄືນທີສອງກໍເກີດເຫດການດຽວກັບຄືນເມື່ອວານຂຶ້ນອີກ, ເມື່ອປ້ານ້ອງມາຂຽນໄດ້ເປີດໜ້າຕ່າງອອກມາເລີຍຮອກຮິໂຣຊິທີ່ກຳລັງນອນຢູ່, ໂດຍເອບອກວ່າເມື່ອກາງວັນເອກໍລໍຄວາມຢູ່, ເອົາເຄື່ອງມາຕ້ອນຮັບເຂົາດ້ວຍ. ແຖມເອຍັງບອກວ່າຢາກເຊັນໜ້າເຂົາ, ຂໍໃຫ້ເອເຊັນໜ້າຂອງເຂົາຊັດໆໜໍ່. ສິ່ງທີ່ຮິໂຣຊິພະຍາຍາມທີ່ຈະບໍ່ສົນໃຈກັບປະໂຫຍກທີ່ໜ້າຂົນລຸກເຫຼົ່ານັ້ນ, ແຕ່ວ່າຄວາມຫຼອນຂອງປ້າໜູມາຂຽນບໍ່ຢຸດຢູ່ແຄ່ນັ້ນ. ເມື່ອເອໄດ້ບອກກັບເຂົາວ່າໃນເມື່ອເຂົາບໍ່ຍອມໄປຫາເອ, ເອຈະໄປຫາເຂົາແທນ ແລະ ກຳລັງຈະໄປຫາເດີຍວັນນັ້ນ. ສິ່ງທີ່ປະໂຫຍກນັ້ນເຮັດໃຫ້ຮິໂຣຊິຕ້ອງສະດຸ້ງລຸກຂຶ້ນມາ ແລະ ເປີດໜ້າຕ່າງອອກໄປດູ. ເຂົາກໍພົບວ່າຂະນະນັ້ນ ປ້າໜູມັດກໍກຳລັງພະຍາຍາມຍື່ນລາວຕາກຜ້າຂຶ້ນສະໜິມມາທີ່ໜ້າຕ່າງຂອງເຂົາ, ໂດຍເອບອກວ່າຖ້າເອຍື່ນໄປເຖິງແລ້ວ ກໍຂໍໃຫ້ຮິໂຣຊິຊ່ວຍຈັບໄວ້ແນ່ນອນດ້ວຍນະ ແລະ ເດີຍວັນນັ້ນປ້າຈະຂໍເຂົ້າໄປຫາເອງ. ເພາະເຫັນດັ່ງນັ້ນ, ຮິໂຣຊິບໍ່ລອດສັດທີ່ຈະຮີບລາວຕາກຜ້ານັ້ນຖິ້ມໄປພວກຕະກະດຽວກັບປ້າໜູມັກເກກ. ແຕ່ຖ້າພໍ່ ແລະ ແມ່ຂຶ້ນມາດູ ກໍພົບວ່າໜ້າຕ່າງບ້ານປ້າທີ່ຕິດໄປແລ້ວ ແລະ ອີກທັງເຮັດໃຫ້ສອງຄູ່ບໍ່ເຊື່ອໃນສິ່ງທີ່ຮິໂຣຊິບອກ ແລະ ບອກວ່າເຂົາບໍ່ມີຄວາມຝັນໄປເອງ. ສິ່ງໃນເຊົ້າວັນຕໍ່ມາ ກໍກ່ອນໄປໂຮງຮຽນ, ຮິໂຣຊິກໍພະຍາຍາມມອງຫາຄວາມຜິດປົກກະຕິຈາກບ້ານຫຼັງນັ້ນ, ແຕ່ກໍບໍ່ເຈີອະໄດ. ແຕ່ໃນຈັງຫວະດຽວກັນ, ເຂົາກໍບໍ່ຮູ້ຕົວເລີຍວ່າປ້າໜູມັດຂຽນກໍກຳລັງຈ້ອງມອງເຂົາຢູ່. ພໍຕົກກາງດຶກໃນຄືນທີສາມ, ເຂົາກໍໄດ້ສະດຸ້ງຕື່ນຂຶ້ນມາເພາະສຽງທັກທາຍອັນໜ້າກະດຽວທີ່ແວ່ວເຂົ້າມາທາງໜ້າຕ່າງອີກຄັ້ງ. ປ້າບອກວ່າກະນັ້ນກຳລັງໃກ້ເຂົ້າໄປເຖິງໜ້າຕ່າງຂອງຫ້ອງເຂົາແລ້ວ, ເອົາມາໃຫ້ປ້າເຫັນໜ້າໜ້ອຍ, ມືປ້າກຳລັງເອື້ອມເຖິງແລ້ວນະ, ແລະ ຖ້າປ້າເຂົ້າທີ່ໜ້າຕ່າງ ກໍໃຫ້ເຂົານັ້ນຊ່ວຍເປີດຮັບປ້າດ້ວຍ. ໂດຍໃນຂະທັງນັ້ນ, ມືທີ່ໜ້າກະດຽວເລັກໆທີ່ເລີຍດິມກຳລັງພະຍາຍາມທີ່ຈະເອື້ອມໄປເຖິງໜ້າຕ່າງຂອງຮິໂຣຊິ. ສິ່ງທີ່ເຂົາໄດ້ຍິນແບບນັ້ນ, ຖ້າເມື່ອເຂົາເລືອກທີ່ຈະບໍ່ ເປີດໜ້າຕ່າງອອກໄປ, ແຕ່ເຂົາກໍໄດ້ຖອຍຫ່າງອອກຈາກໜ້າຕ່າງນັ້ນເພື່ອຄວາມປອດໄພຂອງຕົວເຂົາເອງ ແລະ ໃນເຊົ້າວັນຕໍ່ມາກໍໄດ້ສະແດງໃຫ້ເຫັນວ່າໜ້າຕ່າງບ້ານຂອງປ້າໜູໝາແກ່ທີ່ຖືກປົກຄຸມໃນເມືອງແຂນສີມ່ວງ ໃນຕອນນີ້ມັນໄດ້ຍືດຍາວອອກມາຈາກຕົວບ້ານເຂົ້າມາໃກ້ກັບໜ້າຕ່າງຂອງຮິໂຣຊິແລ້ວ. ການມາຈາກທີ່ວຽກງານ. ເປີດເລື່ອງມາຕອນກາງດຶກຄືນໜຶ່ງ, ລິໂກ ເດັກສາວທີ່ຊອບຝັນໃນຕອນກາງຄືນໄດ້ສົ່ງສຽງຮ້ອງໄຫ້ຂຶ້ນ, ນ້ຳຕາຈະໄພລາກອາບສອງແກ້ມ, ເພາະສະນັ້ນມັກຝັນໄປວ່າກໍຂອງເອໄດ້ເສຍຊີວິດຢູ່ເຊມອີ ແລະ ພໍ່ຂອງເອກໍຈັບລຸກເອຂຶ້ນມາ ໄດ້ເລ່ນເພື່ອປອບໃຈເອ. ພໍ່ກໍບອກວ່າ ພໍ່ນັ້ນຍັງຢູ່, ພໍ່ນັ້ນຍັງບໍ່ຕາຍ ແລະ ເຖິງແມ່ນຈະຮູ້ແບບນັ້ນ, ແຕ່ຄວາມກັງວົນຂອງລິກາກໍບໍ່ໄດ້ຫາຍໄປໃດ, ເພາະສິ່ງທີ່ເອກົວທີ່ສຸດໃນໂລກນັ້ນກໍແມ່ນການທີ່ຄົນເປັນພໍ່ຕ້ອງຕາຍຈາກເອໄປ. ວັນເວລາຜ່ານໄປ ຈົນກະທັ່ງໄດ້ກົດໄດ້ເຂົ້າພິທີແຕ່ງງານອັນເກົ່າແກ່ຂອງຄອບຄົວດັບສາມຂອງເອທີ່ຊື່ມາໂກໂຕ. ໃນວັນແລກທີ່ອີຍ້າຍເຂົ້າໄປຢູ່ໃນບ້ານກັບຄອບຄົວສາມຂອງເອ ແລະ ໄດ້ແນະນຳຕົວເອງເພື່ອຝາກເນື້ອຝາກຕົວເປັນສະໃພ້ບ້ານ, ສິ່ງທີ່ດູເຫັນວ່າທຸກຄົນໃນບ້ານນັ້ນຈະດູເຢັນຊາຕໍ່ເອຕັ້ງແຕ່ແລກເຫັນ, ໂດຍທຸກຄົນນັ້ນທຳເປັນເມີນເສຍ ຢ່າງກັບວ່າເອນັ້ນບໍ່ມີຕົວຕົນ. ແຕ່ກໍໂຊກຍັງດີທີ່ໂທມາກລາວກ່ຽວນ້ອງສາວຄົນເລັກໃນບ້ານກໍຍັງຍາດດີກັບເອ ແລະ ຂໍເລີກເອວ່າຂາວ, ເອຈຶ່ງພໍໃຈຊື່ນຂຶ້ນມາບໍ່ຄັ້ງ ແລະ ເອກໍຄິດວ່າເຫດທີ່ຄົນໃນບ້ານນັ້ນເຢັນຊາຕໍ່ເອກໍອາດຈະເປັນເພາະພວກເຂົານັ້ນຂັດຄຳບໍ່ໃຫ້ມາໂກໂຕນັ້ນແຕ່ງງານກັບເອຕັ້ງແຕ່ແລກ. ສິ່ງທີ່ອາໄສຢູ່ໃນບ້ານ, ມາໂກໂຕກໍຈະພະຍາຍາມທີ່ຈະປອບໃຈເອ ໂດຍບອກວ່າເດີຍຢູ່ໄປນານໆ ພວກເຂົາກໍຈະເຂົ້າໃຈເອງແລະ ໃນລະຫວ່າງທີ່ເຂົາພາເອເດີນດູລອບບ້ານ, ພວກເຂົາກໍໄດ້ຈອກກັບປູ່ທວດ ແລະ ຍາຕິທີ່ນັ່ງຢູ່ອີກຫ້ອງໜຶ່ງ ກໍຈະໄດ້ເຂົ້າໄປແນະນຳຜີເກາະໃຫ້ທ່ານຮູ້ຈັກ. ແຕ່ທວ່າ ບຸລີຍາກທົ່ວກໍໄດ້ແຕ່ຫັນມານິ່ງໆ ໂດຍບໍ່ໄດ້ພູດອະໄລ ແລະ ໃນຄືນຕໍ່ມາ ຜີເກາະກໍໄດ້ມາຢ້ຽມພໍ່ທີ່ຢູ່ໂຮງພະຍາບານ. ສຽງຂອງພໍ່ທີ່ເລີຍແອຕອນນັ້ນດູເໝືອນຄົນທີ່ກຳລັງຈະສິ້ນໃຈ. ສິ່ງທີ່ພໍ່ໄດ້ຖາມເຖິງຄວາມເປັນຢູ່ຂອງເອ ວ່າເອນັ້ນເປັນຫຍັງໃນບໍ່, ໄປຢູ່ກັບຄອບຄົວຂອງມາງສະໂຕມີຄວາມສຸກດີບໍ່ປາຍ. ພໍສິ້ນປະໂຫຍກນັ້ນ ພໍ່ຂອງເອກໍໄດ້ສິ້ນໃຈລົງໃນທັນທີ. ສິ່ງທີ່ງານມັນກໍເປັນແຕ່ຝັນລຳບາຍຂອງເອ ທີ່ເຮັດໃຫ້ເອຕ້ອງຮ້ອງໄຫ້ຂຶ້ນມາໃນຕອນດຶກໆ ເໝືອນກັບໃນຕອນເດັກໆຂອງເອ. ພໍເອຮູ້ສຶກຕົວມາກໍຕົດທີ່ຕື່ນຂຶ້ນມາເພາະສຽງຮ້ອງໄຫ້, ຂ້າຈະໄດ້ເຂົ້າກຣອບເອ. ໃນເຊົ້າວັນຕໍ່ມາ, ເອໄດ້ສັງເກດເຫັນທຸກຄົນໃນບ້ານກຳລັງສົນທະນາກັນຢ່າງສະບາຍໃນຂະບວນທີ່ເອບໍ່ຢູ່ຮ່ວມວົງ. ສິ່ງນັ້ນເຮັດໃຫ້ເອຮູ້ສຶກນ້ອຍໃຈ. ເອຈຶ່ງໄດ້ເດີນຫຼົບໄປອີກຝັ່ງຂອງບ້ານ ແລະ ຄິດວ່າເພາະຢູ່ໆໄປແລ້ວ ບ້ານຫຼັງນີ້ກໍເບິ່ງໃຫຍ່ໂຕຈິງໆ. ແຕ່ໃນລະຫວ່າງທີ່ເອກຳລັງເດີນດູລອບບ້ານໄປເລື້ອຍເປີຍ, ເອໄດ້ສັງເກດເຫັນເງົາຂາວໆຈາງໆຂອງໄທສັກຄົນທີ່ຢູ່ທີ່ຫໍຫໍໜຶ່ງ ແລະ ສັກພັກຫຼົ່ນນັ້ນມັນກໍໄດ້ຫັນມາມອງ. ເອຈຶ່ງຕົກໃຈຮ້ອງສຽງລົງ ເພາະຮ່າງຫຼົ່ນນັ້ນມັນເຈືອງຈາງຈົນສາມາດມອງທະລຸໄດ້. ເອຈຶ່ງເຂົ້າໃຈໄປວ່າເງົາສີຂາວນັ້ນເປັນຜີຫຼືວິນຍານ. ແຕ່ໃນເຢັນວັນນັ້ນ ເມື່ອໄດ້ກົດນຳເລື່ອງນີ້ມາບອກກັບມາໂກໂຕ, ເຂົາກໍບອກວ່ານັ້ນບໍ່ເຊັ່ນຜີຫຼືວິນຍານ, ນັ້ນໜ້າຈະເປັນຄຸນແມ່ຂອງປູ່ທວດນາ. ພໍເອໄດ້ຍິນດັ່ງນັ້ນ, ເອກໍເຮັດໃຫ້ຮູ້ສຶກປະຫວັດໃຈວ່າທ່ານເຖົ້າໃດຍັງມີຊີວິດຢູ່ ແລະ ຖາມຕໍ່ວ່າ ຖ້າງັ້ນຕອນນີ້ທ່ານອາຍຸເທົ່າໃດແລ້ວ? ບາງຄົນຈຶ່ງບອກເອວ່າ 125 ປີ. ຄຳຕອບນັ້ນມັນກໍຍິ່ງເຮັດໃຫ້ເອສະເຫຼີຍໜັກໄປກວ່າເດີມວ່າ ເພາະທຳມີຊີວິດຢູ່ອີກ ແລະ ຍັງບອກກັບເອວ່າຕອນນັ້ນຍັງເຈວພວກທ່ານບໍ່ສິ້ນສຸດທຸກຄົນ ເພາະໃສ່ບ້ານຍັງມີທວດລຸງປ້ານ້າອາໄສຢູ່ອີກ. ຖ້າວ່າພວກເຂົາຈະຈາງລົດໄປຫຼາຍແລ້ວ ແຕ່ກໍເອົາເຫັນໄດ້ຢູ່, ແຕ່ບໍ່ນານຫຼອກ ພວກເຂົາກໍຄົງຈະຫາຍໄປໂດຍສົມບູນ. ເພາະມາເຖິງຈຸດນີ້ ມາໂກໂຕຈຶ່ງໄດ້ອະທິບາຍທຸກຢ່າງໃຫ້ລິກກໍຝາກວ່າ ສິ່ງທີ່ເອເຫັນນັ້ນເປັນແຕ່ຮູບເຊົາຄວາມຊົ່ວຄວາມ, ຈົນເອເລີ່ມເຮັດຄວາມເຂົ້າໃຈເຖິງພິທີກະບວນຂອງຕະລຸກທົບປູລາ. ກະທັ່ງເອໄດ້ຂຶ້ນລ່ວງງານສົບຂອງລູກຂອງເຂົາ. ສິ່ງນັ້ນໃນວັນນັ້ນ ພໍ່ຂອງລິກໂກກໍໄດ້ຂຶ້ນມາລ່ວງງານດ້ວຍ. ແຕ່ຫຼັງຈາກທີ່ພໍ່ຂອງເອໄດ້ກັບໄປ, ພິທີການຈິງໆຂອງຄົນໃນຕະລຸກກໍໄດ້ຕົ້ນຂຶ້ນ ໂດຍຜູ້ນຳໃນພິທີບອກໃຫ້ທຸກຄົນພະຍາຍາມນຶກເຖິງຮູບຂອງລຸງໃນຍາມທີ່ທ່ານຍັງມີຊີວິດ. ເຖິງແມ່ນຮ່າງຂອງລຸງນັ້ນຈະຖືກແຜ່ໄປແລ້ວ, ພວກເຮົາກໍຕ້ອງພະຍາຍາມນຶກເຖິງທ່ານ ແລະ ສື່ຈິດໄປຫາທ່ານ. ຫຼືເມື່ອທຸກຄົນໃນພິທີຕັ້ງຈິດໝັ້ນ ແລະ ພະຍາຍາມເລີກທ່ານກັບມາອີກຄັ້ງ, ຈຸດໆ ກໍປາກົດອໍຣາສີຂາວຈາກທຸກຄົນໃນພິທີ ລ່ອງລອຍອອກໄປລວມກັນດ້ານໜ້າ, ຈົນໃນທ້າຍສຸດ ອໍຣາສີຂາວທີ່ມາລວມຕົວກັນນັ້ນ ກໍກັບກ່ຽວກັບຮ່າງຂອງຄຸນລຸງທີ່ພຶດຕາຍໄປ. ສິ່ງທີ່ເປັນສິ່ງທີ່ໜ້າທຶງ ແລະ ໜ້າເຫຼືອເຊື່ອແບບນີ້ ຈະມີແຕ່ຄົນໃນຕະລຸ ແລະ ຄົນເສບຫາສຽງທັນນັ້ນຈະໄດ້ຮູ້ໆ ແລະ ເມື່ອທຸກຄົນໄດ້ພົບກັບຜູ້ທີ່ຫຼົດລະບົດໄປອີກຄັ້ງ ກໍພາກັນດີອົກດີໃຈ, ດັດຫ້ອມລ້ອມໄປດ້ວຍບັນຍາກາດທີ່ແສນອົບອຸ່ນ ທີ່ຄົນທີ່ເພີ່ມໄດ້ຂຶ້ນລວມພິທີແບບນີ້ເປັນຄັ້ງແລກ. ເອກໍໄດ້ແຕ່ຢືນອຶ້ງກັບຮູບຄົນຕາຍ ແລະ ຟື້ນຕົກງານ. ຫຼັງຈາກແສງງານພິທີແລ້ວ ຈຶ່ງໄດ້ຖາມຂໍ້ລະບົບພິທີກະບວນຢ່າງລາຍລະອຽດກັບມາໂກໂຕະອີກຄັ້ງ ແລະ ເຂົາຈຶ່ງໄດ້ບອກເອວ່າ ຈິງໆແລ້ວສິ່ງທີ່ເອເຫັນ ບໍ່ວ່າຈະເປັນປູ່ທວດ ຍ່າທວດ ຫຼື ແມ່ບໍ່ທັງຄຸນລຸງນັ້ນ ພວກເຂົາບໍ່ໄດ້ກັບມາມີຊີວິດອີກຄັ້ງ ແລະ ກໍເບິ່ງບໍ່ເປັນຜີຢ່າງທີ່ເອເຂົ້າໃຈ. ແຕ່ສິ່ງທີ່ເອເຫັນນັ້ນ ມັນເປັນສິ່ງທີ່ຄອບຄົວເຂົາສ້າງຂຶ້ນ, ສິ່ງທີ່ພວກເຮົາເລີກມັນວ່າຮູບເສົາຄວາມຊົ່ວຄວາມ. ແຕ່ມັນບໍ່ສາມາດຈັບຕົກໄດ້ຈິງໆ, ສຽງແຕ່ຮູບເສົາຄວາມຈະຮູ້ສຶກບໍ່ສຳຜັດໄປເອງວ່າພວກຄົນນັ້ນຍັງມີຕົວຕົນ ແລະ ຍັງຢູ່ໃນບ້ານ, ແຕ່ນັ້ນມັນກໍເປັນແຕ່ຮູບລວງຕາ. ແລກໆເຂົາອາດຈະສື່ສານກັບຄົນຕະສົບໄດ້, ແຕ່ພໍນານໄປ ຖ້າວ່າພວກເຮົາຈະຄິວກັບເຂົາທ່ານສັກເທັດ, ພວກເຂົາກໍຈະບໍ່ພູດອະໄລເລື່ອງໃດເລື່ອງ, ແຕ່ຄອບຄົວຂອງເຮົາກໍຍັງຄົງສ້າງຮູບເສົາຄວາມຕໍ່ໄປ. ພວກເຂົາຊ່ວຍກັນສ້າງຕໍ່ເມື່ອມີໃຜສັກຄົນໃນບ້ານຕາຍໄປ, ເພື່ອທີ່ພວກເຂົາຈະໄດ້ເປັນຄອບຄົວຂອງເຮົາຕໍ່ໄປ. ແຕ່ທວ່າເມື່ອເວລາຜ່ານໄປ, ຮູບນັ້ນກໍຈະແຈ້ງລົດ ແລະ ເມື່ອເວລາຜ່ານໄປເລື້ອຍໆ, ພວກເຂົາກໍຈະຄ່ອຍໆຈາງຫາຍໄປ. ຫຼັງຈາກ 20 ປີກໍຈະຫາຍໄປຢ່າງສົມບູນ, ແຕ່ໃນ 20 ປີນັ້ນ ມັນກໍຊ່ວຍເຮັດໃຫ້ພວກເຮົາໄດ້ມີຊີວິດກັນຕໍ່ໄປ. ມັນເຮັດໃຫ້ພວກເຮົາໄດ້ມີໂອກາດໄດ້ບອກຮັກກັບພວກເຂົາຢ່າງຊົງ. ສິ່ງທີ່ຄຸນແມ່ຂອງຍ່າທວດກໍອາຍຸຄົບ 125 ປີແລ້ວ. ພວກທ່ານນັ້ນຢູ່ກັບເຮົາມາເກືອບ 22 ປີ ແລະ ອີກໄມ່ນານກໍຄົງຈະຫາຍໄປ. ແຕ່ຖ້າຢ່າງນັ້ນ ທາງອອກ ຫຼື ຮູບຢາກກໍພໍທີ່ຈະຮັບຊະຕາກັນນັ້ນແລ້ວ. ແຕ່ໃນເວລາ 22 ປີທີ່ຜ່ານມາ, ມັນກໍຄຸ້ມທີ່ໄດ້ບອກລາພວກທ່ານແລ້ວ, ເພາະໄດ້ກົດໃຫ້ເຂົ້າໃຈເລື່ອງທັງໝົດແລ້ວ. ເອຈຶ່ງໄດ້ເອົາປາກຖາມເຂົາວ່າ, ແລະ ຖ້າເມື່ອໃດທີ່ພໍ່ຂອງເອນັ້ນຕາຍໄປເຊີ, ໄວ້ສ້າງຮູບເສົາຄວາມໃຫ້ເອບໍ່ ບໍ່ຈະໄດ້ຮູບບໍ່? ສິ່ງນັ້ນເຂົາກໍພໍຈະຮູ້ວ່າໄມ່ນານເອກໍຄົງຈະຖາມຄຳຖາມແບບນີ້ອອກມາ, ເພາະເຂົານັ້ນຮູ້ວ່າເອກໍຄົງຢາກຈະສ້າງຮູບເສົາຄວາມຂອງພໍ່ຂອງເອດ້ວຍ. ໃນເຢັນວັນນັ້ນ, ມາໂກໂອຈຶ່ງໄດ້ຂຶ້ນໄປຂໍລຳກັບທຸກຄົນໃນຄອບຄົວ ເພື່ອທີ່ຈະສ້າງຮູບເສົາຄວາມໃຫ້ກັບພໍ່ຂອງລິໂກ. ເມື່ອເວລານັ້ນມາເຖິງ, ແຕ່ທວ່າເຂົາຕ້ອງກັບກັບດອນຕໍ່ວ່າສິ່ງນີ້ມັນມາກເກີນໄປແລ້ວ, ເພາະຖ້າຈະສ້າງຮູບເສົາຄວາມຂອງພໍ່ລິໂກຂຶ້ນມາ, ມັນຈະໄດ້ອະໄລໃດ? ສິ່ງນັ້ນທຸກຄົນກໍລົງຄວາມເຫັນວ່າເປັນໄປບໍ່ໄດ້. ຫຼາຍລະບົບຈັດສິ່ງນັ້ນ ແລະ ຄົນທີ່ແບບຟັງຢູ່ດ້ານນອກຈຶ່ງໄດ້ເປີດປະຕູຂຶ້ນມາ ແລະ ໄດ້ກ່າວຄຳຂໍໂທດທີ່ເອນັ້ນຂໍມາກເກີນໄປ, ເພາະໃນດຶກແລ້ວເອກໍຮູ້ສຶກເສຍໃຈທີ່ເອນັ້ນທຳຮູບເສົາຄວາມຂອງພໍ່ບໍ່ໄດ້ ແລະ ອີກທັງຄວາມກັງວົນຈອມຈິດໄປຝັນຕັ້ງແຕ່ເດັກວ່າພໍ່ຂອງເອນັ້ນຕາຍຈາກໄປນັ້ນ, ມັນກໍຍິ່ງເຮັດໃຫ້ເອຮູ້ສຶກເສຍໃຈໜັກໄດ້ກວ່າເດີມວ່າເອນັ້ນທຳອະໄລບໍ່ໄດ້ເລື່ອງໃດເລື່ອງ ແລະ ສັກພັກກໍມາກັບກໍໄດ້ເດີນຂຶ້ນມາປລອບໃຈເອ ແລະ ບອກວ່າ ຈິງໆແລ້ວພໍ່ກັບແມ່ນັ້ນບໍ່ໄດ້ໃຈຮ້າຍຫຼອກນະ, ພໍ່ຄົນນັ້ນໃຈດີຈະຕາຍ, ແຕ່ມີກໍຮູ້ສຶກຜິດທີ່ເອນັ້ນອາດຈະເຂົ້າມາໄປ ແລະ ຄິດໄປວ່າເອນັ້ນຈະໄປຂໍໂທດພວກທ່ານອີກທີນີ້ ກໍຈະຂອບໃຈທຸກປະການທີ່ເປັນຫວັງ ແລະ ໄດ້ຮູບໄປຍັງແກ້ມຂອງເດັກສາວ, ແຕ່ສັງເກດເຫັນວ່າຮ່າງຂອງເດັກສາວໃນຕອນນີ້ໄດ້ເຮືອນນາງບາງລົງແລ້ວ. ສິ່ງທີ່ໃນຄືນນັ້ນແກຈະພູດເລື່ອງທຸມກາມາໂຄໂຕ, ເຂົາຈຶ່ງໄດ້ບອກວ່າ ເອກໍຮູ້ຕົວແລ້ວສິນະວ່າ ໂທໂມກະເອງກໍເປັນເພິ່ງສະພາບເສົາຂາວເຫັນກັນ. ເຂົາຈະໄດ້ເລົ່າໃຫ້ເອຟັງວ່າ ໂທໂມກະນັ້ນໄດ້ຕາຍໄປເມື່ອ 10 ປີກ່ອນເນື່ອງຈາກໂລກຮ້າຍ. ໃນຊ່ວງນີ້ພາບເສົາຂາວຂອງເອກໍໄດ້ເລີ່ມເລືອນຫາຍໄປແລ້ວ ແລະ ຖ້າແມ່ນຈະເປັນແບບນັ້ນ, ທຸກໝໍຂັບກໍຍັງພະຍາຍາມພູດໂນ້ມນຳໃຫ້ແມ່ນັ້ນຍົກໂທດໃຫ້ກັບລິໂກະ, ເຊິ່ງແມ່ກໍບອກວ່າ ເອກໍພໍເຂົ້າໃຈກິດຈຳຂະລັງຂອງລິໂກະຢູ່ຫຼອກ. ໃນຂະບວນດຽວກັນ, ຕົວກ່ອນຫຼົ່ນຈາກແມ່ຢູ່ກໍໄດ້ບອກວ່າ ຈະບໍ່ຍອມຈາກແມ່ໄປໃສ, ເພາະວ່າເອກໍຮັກແມ່ຫຼາຍ, ເຊິ່ງແມ່ກໍບອກວ່າຮັກເອຄືນກັນ. ຄົນເປັນແມ່ທີ່ຮູ້ທັງຮູ້ວ່າເອກໍອາການນັ້ນເປັນເພິ່ງພາບເສົາຂາວ, ແຕ່ເອກໍຮູ້ສຶກດີໃຈທີ່ໄດ້ຢູ່ກັບລູກຂອງເອ. ຖ້າແມ່ນຈະເປັນແຄ່ຊ່ວງເວລາບັນດານັ້ນ, ແລ້ວເມື່ອວັນເວລາຜ່ານໄປ, ຄຸນແມ່ຂອງຍ່າສະດອດກໍໄດ້ຈາງຫາຍໄປຢ່າງສົມບູນ, ສ່ວນຄຸນປູ່ຄຸນຍ່າທວດກໍເລີ່ມຈະຈາງແລ້ວເໝືອນກັນ. ໃນວັນນີ້ກໍມີການຈັດງານສົບຂອງຄອບຄົວອື່ນຂຶ້ນອີກ. ພວກເຂົາຕ່າງເລີ່ມທຳພິທີສ້າງພາບເຊົາຄາວຂຶ້ນມາ, ທຳແບບນີ້ວັນແລ້ວວັນແລ. ເຮລິຄອບເອງກໍພະຍາຍາມຢ່າງຫຼາຍໃນຖານະຄອບຄົວຖືກກຸລະຈົນ. ເວລາລ່ວງເລີຍຜ່ານໄປແລ້ວ 8 ປີທີ່ເອໄດ້ແຕ່ງງານມາ, ແຕ່ປັດຈຸບັນຄຸນພໍ່ກັບຄຸນແມ່ກໍຍັງທຳຕົວຫ້າງເຮັດເອຢູ່ດີ, ຈົນມັນທຳໃຫ້ເອນັ້ນຮູ້ສຶກວ່າ ຈັນຍັງຄົງທຳດີບໍ່ພໍ. ເອຈຶ່ງພະຍາຍາມທີ່ຈະເອົາຊະນະໃຈພວກເຂົາມາຂຶ້ນ, ແຕ່ໃນເຊົ້າວັນນັ້ນເອງ, ໃນຂະບວນທີ່ເອວິ່ງຕາມມາປະຕົວອອກໄປ, ພວກເຂົານັ້ນໄດ້ລືມຂໍ້ກະລອງເອົາໄວ້, ແຕ່ເອກັບຕັບຕໍ່ກັບພາບທີ່ບາດຕາບາດໃຈເຂົາຫັ້ນ. ເມື່ອເອເຫັນເຂົາມັນຄົງໄປກັບມູຍ, ເພື່ອນທີ່ທຳງານຂອງເຂົາທີ່ມາຢືນລອບຮັບຈົນເຢັນວັນນັ້ນ. ຫຼັງຈາກທີ່ມາໂຄໂຕະເລີກງານ, ລຶກກະຈະໄດ້ເປີດປະເດັນຖາມຄວາມສຳພັນເຂົາກັບມໍລິວ່າ ທັງສອງຄົນນັ້ນກຳລັງບັບກັນຢູ່ບໍ່? ແຊງເຂົາກໍຕອບວ່າ ໃຊ່, ເອົາທັງສອງຄົນກໍຍັງບອກວ່າເຂົານັ້ນກຳລັງຈະແຕ່ງງານກັບມໍລິດ້ວຍ. ສິ່ງທີ່ຄຳຕອບນັ້ນມັນທຳໃຫ້ວິດກໍຮູ້ສຶກໂມໂຫ ແລະ ບອກວ່າທາງນັ້ນຈະບໍ່ຍອມຍາດເຂົາແນ່. ແຕ່ມາໂຄໂຕະກໍບອກວ່າເລື່ອງນັ້ນບໍ່ຕ້ອງເປັນຫໍບັດ ເພາະເຂົາກໍຈະບໍ່ຫຍ່າກັບເອ ເຊິ່ງຈະສານຄວາມສຳພັນກັບເອຕໍ່ໄປ. ພໍໄດ້ໂກດໄດ້ຍິນດັ່ງນັ້ນ, ມັນກໍຍິ່ງທຳໃຫ້ເອນັ້ນປຣີດແຕກ. ເອຈຶ່ງພະຍາຍາມທີ່ຈະແຍ່ງໂທລະສັບຂອງເຂົາເພື່ອທີ່ຈະໂທໄປເຄລີກັບມໍຣິໃຫ້ຮູ້ເລື່ອງ, ແຕ່ໃນຝັ່ງຂອງມາກກວ່າຕົວເອງກໍບໍ່ຍອມຈະໄດ້ຫຼັງຕອບໜ້າເອໄປສິດທີ່ຈະເຫັນເກີດການດັບສຸດທາງ. ມາໂຄໂຕະຈຶ່ງໄດ້ຂໍໂທດເອ, ເຂົາຂໍໂທດທີ່ບໍ່ເຄບອກ ກ່ອນທີ່ເຂົາຈະເລົ່າວ່າ ເມື່ອ 10 ປີທີ່ແລ້ວ ກ່ອນທີ່ເຂົາ ແລະ ເອຈະໄດ້ແຕ່ງງານກັນ, ໃນວັນກ່ອນພິທີໝັ້ນໃຈດ້ວຍກວ່ານັ້ນ ເນັ້ນເກີດອຸບັດຕິເຫດຈົນທຳໃຫ້ເອນັ້ນເສຍຊີວິດ. ຈາກນັ້ນເຂົາຈຶ່ງໄດ້ຂໍລຳກັບພໍ່ ເພື່ອໃຫ້ສ້າງພາບເຊົາຄາວຂອງເອຂຶ້ນມາ. ພໍເອໄດ້ຍິນແບບນັ້ນ, ໃນຕອນແລກເອກໍຄິດວ່າເຂົາທັງໂກຫົກ, ແຕ່ເຂົາກໍບອກວ່າ ຖ້າເອນັ້ນຄິດວ່າເຂົາຕ້ອງໂກຫົກ, ກໍໃຫ້ເອໄປດູທີ່ສຸສານຄອບຄົວເອ, ທີ່ສຸສານຈະສະຫຼັກຊື່ຂອງເອເອົາໄວ້. ພໍຮູ້ດັ່ງນັ້ນ, ເອກໍສຳນຶກຂຶ້ນໄດ້ວ່າ ຈັນເປັນເພິ່ງພາບເຊົາຄາວ. ອີກ 10 ປີແລກຂອງເອກໍຄົງຈະຫາຍໄປ, ແຕ່ຈະເປັນການດີທີ່ເອຈະໄດ້ອອກຈາກບ້ານຕົວກຸຫຼາບ ແລະ ລຳລາໂທມົກລາວ ຫຼັງຈາກທີ່ຂໍໂທດຢ່າງເຕັມທີ່ແລ້ວ. ເຊິ່ງພໍ່ເອມັນດູວ່າມາໂຄໂຕະຈະຕ້ອງແຈກກັບຜູ້ຍິງທີ່ຊອບດື່ມຂຶ້ນມາຮ້ອງເຮັດ ເພາະຝັນວ່າພໍ່ຕາຍມາຕັ້ງຫຼາຍປີແລ້ວ. ຖ້າເອຝັນວ່າສາມທີ່ຕາຍໄປລໍເອນັ້ນຈະຮ້ອງເຮັດຢູ່ບໍ່? ເຊິ່ງເລື່ອງລາວທີ່ຜ່ານມານັ້ນ ເອກໍໜ້າຈະເປັນຝ່າຍທີ່ຕ້ອງຂໍໂທດເຂົາຂອງເຂົາຊາກຫຼາຍກວ່າ ແລະ 10 ປີກ່ອນທີ່ເອນັ້ນຈະຫາຍໄປລະຫວ່າງເອກັບພໍ່ນັ້ນ ໄທລໍທີ່ຈະຕ້ອງໄປກອດກັນ. ແຕ່ໃນລະຫວ່າງນີ້ເອກໍຢາກຈະຢູ່ກັບຄົນທີ່ເອຮັກຫຼາຍທີ່ສຸດເທົ່າທີ່ເອຈະທຳໄດ້.